Hello guys, today we're going to learn about English pronunciation. ສະບາຍດີທຸກຄົນ, ມື້ນີ້ເຮົາຈະມາເວົ້າເລື່ອງສຳນຽງໃນພາສາອັງກິດ, ກໍຄືການອອກສຽງໃນພາສາອັງກິດ. ມື້ນີ້ເຮົາຈະມາເວົ້າສຽງໂຕ O U R ວ່າເຮົາອອກສຽງກັນຈັ່ງໃດ. ເຄີຍໄດ້ຍິນຫຼາຍໆຄົນຄືເວົ້າ ເວລາອອກສຽງ O U R ສຽງເຫຼົ່ານີ້ຈະອ່ານວ່າ ເອົາ ເອົາ ປະມານນີ້. ແຕ່ມື້ນີ້ຢາກບອກກັບທຸກໆຄົນວ່າ ສຽງ O U R ມັນມີສອງພະຍາງ ກໍຄື our our ຢ່າງເຊັ່ນ our ແປວ່າຂອງພວກເຮົາ. ແລ້ວມັນຍັງມີອີກຄຳວ່າ sour sour ແປວ່າສົ້ມ ຫຼືວ່າລົດສົ້ມ. ອີກຄຳໜຶ່ງກໍຄື flour flour ອັນນີ້ແປວ່າແປ້ງ. ແລ້ວມັນມີອີກຄຳໜຶ່ງ ມັນເປັນຄືສຽງ flower ກໍຄືດອກໄມ້ຄືກັນ. ດັ່ງນັ້ນ ມັນຈະຕ່າງເວລາເຮົາຂຽນ, ແຕ່ວ່າສຳນຽງຂອງມັນ ມັນຈະຄືກັນ flour ໜຶ່ງແປວ່າແປ້ງ, ແປ້ງເຮົາໃສ່ໃນອາຫານ, flower ແປວ່າດອກໄມ້ ໄດ້ຄືກັນ. ແລ້ວຄຳວ່າຊົ່ວໂມງ ພາສາອັງກິດອອກສຽງວ່າ hour hour ມັນຈະບໍ່ໄດ້ອອກສຽງຄຳດຽວ ຫຼືວ່າພະຍາງດຽວ ຢ່າງເຊັ່ນ ow ow ມັນຈະບໍ່ຖືກ. ເຮົາຈະອອກສຽງຄຳວ່າ hour hour ແປວ່າຊົ່ວໂມງ. ແລ້ວເຮົາຈະມາເວົ້າອີກຄຳໜຶ່ງ ຢ່າງເຊັ່ນວ່າ ເຮົາຫຍິບ ເຮົາແຊວ S E W ຫຼາຍຄົນອອກສຽງອັນນີ້ວ່າຈັ່ງໃດ? ຊິວ ບໍ່ແມ່ນຊິວ ສູ ກໍບໍ່ຖືກ. ດັ່ງນັ້ນ ສຽງ S E W ມັນຈະອ່ານວ່າ ໂຊ ໂຊ ແຕ່ຖ້າເປັນ S E W E R ນີ້ຈະອ່ານສຽງອອກວ່າ sewer sewer ກໍຄືທໍ່ນ້ຳ. ຄັນແມ່ນ sew ກໍຄືເຮົາຫຍິບ ເຮົາແຊວ ເຮົາຕັກແຊວຕ່າງໆ. ແລ້ວສຽງທີ່ອ່ານອອກສະຫຼະອິວ ຄຳທີ່ອ່ານອອກສະຫຼະອິວ ມັນຈະມີພຽງແຕ່ສາມຄຳ ກໍຄື ໜຶ່ງ new new ແປວ່າໃໝ່ ອັນໃໝ່ ຂອງໃໝ່. ອັນທີສອງກໍຄືວ່າ few few ກໍຄືນິດໜ້ອຍ ໜ້ອຍດຽວ few. ຕໍ່ໄປກໍຄື dew dew ກໍຄືນ້ຳຄ້າງ. ສາມຄຳນີ້ເຮົາຈະອອກສຽງເປັນສະຫຼະອິວສຳລັບຕົວ E W. ແລ້ວສົມມຸດວ່າ verb ຊ່ອງສອງຂອງ grow grow ແປວ່າເຕີບໂຕ, ແຕ່ verb ຊ່ອງສອງມັນຈະເປັນ G R E W. ດັ່ງນັ້ນເຮົາຈະອ່ານອອກສຽງວ່າ grew. ຫຼາຍຄົນມັກອ່ານວ່າ grill ແຕ່ວ່າມັນຈະບໍ່ຖືກ. ຄຳນີ້ເຮົາອ່ານອອກສຽງວ່າ grew. ໂອເຄ, ສຳລັບມື້ນີ້ເຮົາຈະມາເວົ້າພຽງສ່ຳນີ້, ຄຳສັບສັ້ນໆທີ່ມາຝຶກການອອກສຽງ. ໜຶ່ງກໍຄືຄຳສັບ ຄຳທີ່ອ່ານອອກສຽງສອງພະຍາງກໍຄື O U R our our sour ກໍຄືລົດສົ້ມ ປ່ຽວ ສົ້ມ sour hour ກໍຄືເວລາ. ແລະ ອີກຄຳໜຶ່ງທີ່ໄດ້ຍິນຫຼາຍຄົນມັກອ່ານກໍຄືຊື່ສັດ honest ຫຼາຍຄົນອ່ານວ່າ honest ແຕ່ເພິ່ນອ່ານອອກວ່າ honest honest ເຖິງມັນຈະເປັນໂຕ H O N E S T ເຖິງຈະເປັນໂຕ H ທາງທ້າຍ, ແຕ່ເປັນຫຍັງເຮົາຄືອ່ານອອກສຽງໂຕ O? ເປັນຫຍັງເຮົາຊິອອກສຽງໂຕ ຮ? ອັນນີ້ພາສາອັງກິດມັນບໍ່ໄດ້ຕາຍຕົວຢູ່ແລ້ວ. ຄຳນີ້ເຮົາຈະອ່ານອອກສຽງວ່າ honest honest ແປວ່າຊື່ສັດ ຫຼືວ່າບໍລິສຸດ. Okay, thank you so much guys for watching my video, and if you like my video, please share my video.